ໃນວັນທີ 24 ກໍລະກົດ 2026 ກະຊວງການເງິນໄດ້ຈັດກອງປະຊຸມຄົບຄະນະບໍລິຫານງານພັກກະຊວງ ເປີດກວ້າງຄັ້ງທີ 1 ສະໄໝທີ 4 ເພື່ອສະຫຼຸບປະເມີນຜົນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ ແລະ ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2026. ກອງປະຊຸມດັ່ງກ່າວ ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ໂດຍມີບັນດາສະຫາຍໃນຄະນະປະຈຳພັກ, ຄະນະບໍລິຫານງານພັກກະຊວງ, ເລຂາໜ່ວຍພັກ, ຫົວໜ້າກົມ, ທຽບເທົ່າ, ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງກະຊວງການເງິນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ສຸລິວັດ ສຸວັນນະຈຸມຄຳ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກກະຊວງ, ຮອງລັດຖະມົນຕີກະຊວງການເງິນ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການນຳພາຊີ້ນຳວຽກງານພັກ, ພະນັກງານ, ການປັບປຸງກົງຈັກການຈັດຕັ້ງ ແລະ ວຽກງານວິຊາສະເພາະຂອງຂະແໜງການເງິນ. ນອກຈາກນີ້ ຍັງໄດ້ມີການເຜີຍແຜ່ເນື້ອໃນປັບປຸງກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 7 ຕາມແຈ້ງການເລກທີ 926 ແລະ ຄຳແນະນຳເລກທີ 303 ລວມເຖິງເອກະສານສຳຄັນອື່ນໆຂອງພັກ, ຂອງຊາດ ແລະ ສາກົນ. ພ້ອມດຽວກັນນີ້, ສະຫາຍ ວິໄລທອງ ສຸດທາວິໄລ ກຳມະການຄະນະບໍລິຫານງານພັກກະຊວງ, ຫົວໜ້າກົມເຕັກໂນໂລຊີຂໍ້ມູນຂ່າວສານການເງິນ ໄດ້ຂຶ້ນລາຍງານຄວາມຄືບໜ້າວຽກງານການຫັນເປັນທັນສະໄໝຂອງຂະແໜງການເງິນ. ພ້ອມດຽວກັນນັ້ນ, ສະຫາຍ ສົມຈິດ ຄຳມົງຄຸນ ກຳມະການຄະນະບໍລິຫານງານພັກກະຊວງ, ຫົວໜ້າຫ້ອງການ ກໍໄດ້ຂຶ້ນສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງບໍລິຫານລັດ ແລະ ວຽກງານຂອງບັນດາກົມອ້ອມຂ້າງກະຊວງ, ໂດຍສະຫາຍໄດ້ຍົກໃຫ້ເຫັນເຖິງຜົນງານການຈັດຕັ້ງປະຕິບັດວຽກງານບໍລິຫານ, ການເສນາທິການ ແລະ ການປະສານງານກັບບັນດາກົມອ້ອມຂ້າງກະຊວງ ໃນໄລຍະ 6 ເດືອນຕົ້ນປີ ທີ່ໄດ້ສຸມໃສ່ການປັບປຸງກົນໄກການເຮັດວຽກໃຫ້ມີຄວາມກະທັດຮັດ, ໂປ່ງໃສ ແລະ ວ່ອງໄວກວ່າເກົ່າ. ພ້ອມນັ້ນ, ກໍໄດ້ເນັ້ນໃສ່ການເພີ່ມທະວີລະບຽບກົດໝາຍ, ການຄຸ້ມຄອງເອກະສານ, ຂັ້ນຕອນການບໍລິການ, ການຕິດຕາມ, ຊຸກຍູ້ການປະຕິບັດທິດທາງ, ແຜນການຂອງບັນດາກົມ ໃຫ້ມີຄວາມສອດຄ່ອງ ແລະ ເປັນເອກະພາບກັນທົ່ວຂະແໜງການເງິນ ເພື່ອຮັບປະກັນສິດທິພາບການບໍລິຫານງານລັດໃຫ້ສູງຂຶ້ນ. ໃນໂອກາດດັ່ງກ່າວ, ສະຫາຍປະທານກອງປະຊຸມໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມທຸກສະຫາຍ ຈົ່ງຍົກສູງຮັບຜິດຊອບໜ້າທີ່ການເມືອງຂອງຕົນ, ເປັນເຈົ້າການຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳຄິດເຫັນຢ່າງພາວະວິໄສ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ໂດຍເນັ້ນໃສ່ການຕີລາຄາສະພາບຕົວຈິງ ແລະ ເລັ່ງແກ້ໄຂບັນຫາຄົງຄ້າງໃນໄລຍະຜ່ານມາ ເຊັ່ນ ສະພາບແນວຄິດຂອງສະມາຊິກພັກ, ການປັບປຸງກົງຈັກ, ການຫັນເປັນທັນສະໄໝ, ລວມເຖິງການຄຸ້ມຄອງລາຍຮັບ, ລາຍຈ່າຍ ເພື່ອຮັບປະກັນໃຫ້ກອງປະຊຸມບັນລຸຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.